ກໍສະບາຍດີເນາະ, ມື້ນີ້ກໍໄດ້ເຂົ້າວຽກປົກກະຕິເນາະ ກັບການສ້ອມແປງເຄື່ອງອິນເວີເຕີເນາະ ເໝືອນເດີມເນາະ. ອິນເວີເຕີ ເຄື່ອງອິເລັກໂທຣນິກທົ່ວໄປເນາະ ຮັບສ້ອມແປງທຸກຢ່າງ. ມື້ນີ້ເນາະ ເປັນອິນເວີເຕີເຄື່ອງລຸ້ນນີ້ເນາະ ເປັນອິນເວີເຕີລຸ້ນນີ້ເນາະ DC 12 ໂວນ 9999000 ເນາະ. ລຸ້ນນີ້ຂອງລູກຄ້າທ່ານໜຶ່ງຝາກມາຈາກຕ່າງແຂວງເນາະ. ອາການເບື້ອງຕົ້ນຄືເຄື່ອງບໍ່ທຳງານ ບໍ່ມີໄຟອອກນະ. ຕອນນີ້ເຮົາໄດ້ມາແກ້ໄຂ ແລະ ປ່ຽນອາໄຫຼ່ ກວດເຊັກທຸກຢ່າງ ແລະ ປ່ຽນອາໄຫຼ່ຄົບສົມບູນນະ. ຕົວນີ້ກໍໜ້າຈະຜ່ານການສ້ອມແປງມາຫຼາຍຄັ້ງລະນະ. ກໍມີທ່ານໜຶ່ງກໍຝາກມາໃຫ້ສ້ອມແປງນະ. ເຮົາກໍໄດ້ປ່ຽນອາໄຫຼ່ ຕອນນີ້ເຮົາໄດ້ປ່ຽນອາໄຫຼ່ໄປແລ້ວເນາະ. ວົງຈອນໃໝ່ເດ້ເນາະ. ຕົວນີ້ວົງຈອນໃໝ່ເນາະ ມີຮອຍໄໝ້ຊັອດເນາະ. ວິທີແກ້ຂອງມັນເດີ ແຕ່ລະທ່ານໃຫ້ລະວັງຄືກັນເນາະ. ວົງຈອນທີ່ໄໝ້ມັນຈະບໍ່ທຳງານ ເຄື່ອງໄໝ້ມັນຈະໄໝ້ເລີຍ. ວິທີແກ້ຂອງມັນຄືອະນາໄມຂີ້ເຖົ່າທີ່ມັນໄໝ້ອອກໃຫ້ເບິດ. ອະນາໄມລ້າງມັນສະອາດນະ. ຖ້າມັນໄໝ້ມັນຈະໄໝ້ຊ້ຳຕະຫຼອດ ໄໝ້ໜຶ່ງໄໝ້ຂີ້ເຖົ່າ ເພາະຕຳແໜ່ງໄຟແຮງສູງມັນຢູ່ນີ້ ຄາປາ 450 ໂວນຢູ່ນີ້ເນາະ. ໄຟແຮງສູງມັນຈະອອກມາເປັນພາກເອົາພຸດຂອງເຄື່ອງນີ້ເນາະ. ຕອນນີ້ເຮົາໄດ້ປ່ຽນອາໄຫຼ່ ແລ້ວກໍອະນາໄມຄົບເນາະ ກວດເຊັກພວກ SCR ເນາະ DB3 ເນາະ ອອບໂຕ້ ຕຳແໜ່ງເອົາພຸດມັນ ນີ້ຄາປາປົກກະຕິເນາະ ອັນນີ້ປົກກະຕິເນາະ. ດຽວຈະແປງວົງຈອນໃຫ້ ຂອງລູກຄ້າຝາກມາເນາະ ມີແຕ່ເຮົາຈະທົດລອງເບິ່ງ. ຕົວນີ້ກໍຖືວ່າໃສ່ມອສເຟັດຂ້າງລະ 10 ສອງ ສອງ ສີ່ ຫົກ ແປດ 10 ມອສເຟັດຂ້າງລະ 10 ຂ້າງລະຫ້າຕົວເນາະ ໜຶ່ງໝໍ້ແປງ ມອສເຟັດ 10 ຕົວ. ດຽວເຮົາຈະທົດລອງເບິ່ງນະ. ຕອນນີ້ເຮົາປ່ຽນອາໄຫຼ່ເຂົ້າໄປສົມບູນແລ້ວ ເຮົາຈະທົດລອງເບິ່ງ. ຫຼັງຈາກຕໍ່ແບັດເຕີຣີເຂົ້າໄປເນາະ ຈະໃສ່ແບັດເຕີຣີລຸ້ນນີ້ເນາະ ທົດລອງ ຕໍ່ແບັດເຕີຣີເຂົ້າຮຽບຮ້ອຍເນາະ ເຮົາຈະທົດລອງເລີຍ. ຕົວນີ້ເປັນໂລໄຮ ນີ້ເປັນໂລໄຮເດີ ຕົວນີ້ເດີ ສະວິດໂລໄຮເນາະ ກະຕຸກຂ້າງນີ້ເນາະ. ຫຼັງຈາກເຮົາຕໍ່ໄຟ ເຮົາຈະທົດລອງເລີຍເນາະ ຕໍ່ໄຟທົດລອງເລີຍ. ໂອເຄເນາະ ຖືວ່າທຳງານເນາະ ປົກກະຕິ ເປັນໄຮເນາະ ສຽງໄຮ ໂລໄຮເດີ ຕົວຂ້າງນີ້ເປັນໂລໄຮ ຖືວ່າເຄື່ອງທຳງານປົກກະຕິແລ້ວເນາະ. ກໍຂອບໃຈທາງລູກຄ້າເພິ່ນທີ່ໃຊ້ບໍລິການນຳ. ຕົວນີ້ຂ້າງນີ້ເປັນກະຕຸກ ຈົບເນາະ ຖືວ່າສຳເລັດເນາະ. ຕົວນີ້ທາງເຈົ້າຂອງເຄື່ອງກໍລໍຖ້າຮັບໄປເລີຍເນາະ ດຽວຝາກກັບໄປ. ຕົວກະຕຸກຢູ່ຂ້າງນີ້ ຖືວ່າຈົບສົມບູນເນາະ ສຳເລັດ. ຂໍຂອບໃຈທີ່ຕິດຕາມ ແລະ ກະໃຊ້ບໍລິການ ຂໍຂອບໃຈ.